ສະບາຍດີ ສະບາຍດີ. ກະຮູ້ສຶກແຮັບປີ້ເລີຍແຫຼະ ເພາະວ່າທີ່ຈິງຕັ້ງໂຈດກັບຕົວເອງວ່າທ້າທາຍ ຢາກເຫັນການຍົກລະດັບທີ່ສູ່ສາກົນ ເພາະວ່າດ້ວຍຄວາມທີ່ເອົາຕົງໆເນາະ ລີລຽວ ຟິດຊີ ເຂົາເຈົ້າກະໄດ້ຖານແຟນຄລັບແລ້ວ ເວລາເຮົາເຫັນອິນເຕີເຂົາເຈົ້າມາຊັບພອດ ມັນກໍເລີຍຮູ້ສຶກວ່າມັນຕ້ອງຄວນຍົກຂຶ້ນໄປຫຼາຍໆເລີຍ ກໍເລີຍຢາກມີໂຄງການຕົວນີ້ຂຶ້ນມາ ແລ້ວກະຢາກໄດ້ບອຍແບນຄຸນນະພາບເຂົ້າເອລິດນຳ. ໂດຍ ສຳລັບໄອຄອນິກນີ້ຮູ້ສຶກວ່າກຽມແລ້ວ ກຽມເພງກ່ອນແລ້ວ ຄືເພງລ່າສຸດໂຕປັກເລີຍນີ້ກະແມ່ນກະກຽມມາກ່ອນແລ້ວ ກະຮູ້ສຶກວ່າຖ້າຟັງເບິ່ງວ່ານ້ອງໆເພິ່ນພ້ອມ 100% ຕອນໃດ ແລ້ວແມ່ນກະຊິໄດ້ຈັດການເລີຍ ເພາະວ່າເວົ້າເລື່ອງຄວາມເກັ່ງຂອງແຕ່ລະຄົນມັນມີແຕກຕ່າງກັນ ສະນັ້ນຕອນນີ້ເປັນວົງແລ້ວ ເຫຼືອແຕ່ເອົາມາຈູນເຂົ້າຫາກັນໃຫ້ມັນເພີເຟັກທີ່ສຸດ ເພາະວ່າແອລປັອບດຽວນີ້ມັນຍົກລະດັບສູງຫຼາຍລະ ເຮົາກໍຕ້ອງໄປໃຫ້ເຖິງລະດັບກວ່າເກົ່າອີກ. ໂດຍ ທີ່ຈິງກະເບື້ອງຕົ້ນກະ ເອົາງ່າຍໆວ່າລຳດັບຕໍ່ໄປນີ້ກໍຊິແມ່ນເລື່ອງຂອງໄອຄອນິກນີ້ແຫຼະ ອອກເພງກ່ອນ ແລ້ວກໍມີຟິດຊີແດ່ ແລ້ວກໍມີຊານົນ ເຊິ່ງວ່າຜົນງານນີ້ ເອົາງ່າຍໆວ່າປີນີ້ຄ່ອນຂ້າງແໜ້ນ ເນື່ອງຈາກວ່າລູກຄ້າ ຫຼື ບໍລິສັດໃຫຍ່ໃນປະເທດລາວ ເຫັນໂອກາດກັບສິນລະປິນລາວຫຼາຍ ເນື່ອງຈາກອາດຈະມີກະແສເລື່ອງດຣາມາຫຍັງຕ່າງໆ ແຕ່ວ່າເພິ່ນຍົກໂອກາດໃນການທີ່ວ່າໃຫ້ຄຸນຄ່າຂອງສິນລະປິນເຮົາຫຼາຍຂຶ້ນ ກໍເລີຍວ່າເຮັດໃຫ້ໂປຣເຈັກແຕ່ລະອັນຖືກອັບພູບຫຼາຍແຮງ. ຄິດວ່າປີນີ້ໜ້າຈະຫຼາຍເລີຍແຫຼະ ສິນລະປິນແຕ່ລະຄົນກໍໄດ້ ລວມໄປເຖິງຊີຣີທີ່ຈະເກີດຂຶ້ນນຳ ກະຕື່ນເຕັ້ນຄືກັນ ຕື່ນເຕັ້ນກັບທີມງານເລີຍ. ໂດຍ ໂຕນີ້ນີ້ຕ້ອງຂໍເປັນຄວາມລັບກ່ອນ ແຕ່ວ່າບອກໄດ້ເລີຍວ່າໄວທີ່ສຸດ ເພາະວ່າຕອນນີ້ແມ່ນເຫຼືອແຕ່ຖຽງກັນເລື່ອງບົດ ແລ້ວກະແຄສເລີຍ ເພາະວ່າສິນລະປິນ ຫຼືວ່ານັກສະແດງເຮົາແມ່ນຕ້ອງການຢາກໄດ້ຄົນທີ່ເໝາະອີ່ຫຼີ ບໍ່ແມ່ນວ່າຈຳເປັນຕ້ອງເປັນຄົນໃນເອລິດ ໂຕນີ້ແມ່ນເຮົາຈະໄດ້ເບິ່ງຄຸນນະພາບ ຫຼືວ່າເວົ້າງ່າຍໆວ່າເຄມີທີ່ລົງໂຕແທ້ໆເລີຍໂຕນີ້. ໂດຍ ໜ້າຈະພາຍໃນ ຖ້າຊິບອກເປັນຕົວເລກເລີຍກະ ໄວສຸດໜ້າຈະບໍ່ເກີນຕົ້ນປີໜ້າ ບໍ່ເກີນ. ໂດຍ ໂຕນີ້ກໍດີໃຈເລີຍ ເພາະວ່າຟີດແບັກຄ່ອນຂ້າງດີ ດີແຮງ ດ້ວຍຄວາມທີ່ເຂົາເຈົ້າເກັ່ງຢູ່ແລ້ວ ຄືຕົວຢ່າງເຊັ່ນ ຟິດຊີ ຊານົນ ເຂົາເກັ່ງຫຼາຍ ເວລາເຂົາເຈົ້າໄປໂຊແລ້ວ ມັນເປັນຄ້າຍໆ ຄືຄົນບໍ່ເຄີຍເຫັນກໍໄດ້ເຫັນ ມັນເລີຍເຮັດໃຫ້ເຂົາເຈົ້າຮູ້ສຶກວ່າວ້າວກັບແອລປັອບ ແລະ ຕໍ່ມາກໍເລີຍຮູ້ສຶກວ່າກະແສແອລປັອບພຸ່ງຂຶ້ນເລີຍ. ຄືຕົວຢ່າງເຊັ່ນເພງໃໝ່ທີ່ເຂົາເຈົ້າປ່ອຍໄປ ເກັ່ງແຕ່ປາກ ກະເອັນເກຈເມັນພຸ່ງເລີຍ ແລ້ວກະບວກກັບທາງອັນຝັ່ງໄທ ຍອມຮັບເລີຍທາງຝັ່ງໄທມາຫຼາຍແຮງ. ອັນນີ້ດີໃຈກັບແອລປັອບລາວທີ່ມັນຍົກລະດັບສູງແຮງເລີຍ. ໂດຍ ສຳລັບມິສເວີຄ່ອນຂ້າງເຮັດວຽກໜັກ ເພາະວ່າຊິໄປເດືອນ 8 ນີ້ແລ້ວ ແລ້ວເຂົາເຈົ້າຄ່ອນຂ້າງທີ່ຍົກມາເປັນເວທີທີ່ວ່າເອົາຄຸນນະພາບຂອງນາງງາມອີ່ຫຼີ ບໍ່ບອກກ່ອນ ບໍ່ຫຍັງຕ່າງໆ ມີແຜນແລ້ວ ແຕ່ວ່າບໍ່ແຈ້ງໄວ້ກ່ອນ ເພື່ອໃຫ້ເຮົາຕຽມຫຍັງຫຼາຍ. ເຂົາເຈົ້າຕ້ອງການຄຸນນະພາບທີ່ມາຈາກຕົວຈິງ ມາເລີຍເຮັດໃຫ້ເວທີນີ້ໜ້າສົນໃຈ ຄືຕົວຢ່າງເຊັ່ນໂຄງການ ກັບໃຜເຮັດມາກ່ອນ ກັບຜູ້ນັ້ນຈະໄດ້ປຽບຫຍັງຕ່າງໆ ແລ້ວກໍຄືຜູ້ຊາຍຄືກັນ ໜ້າຈະປະກາດຫຼັງຈາກຜູ້ຍິງປະກວດແລ້ວ ແລ້ວກໍຈະໜ້າຈະປະກາດເລີຍ. ຄ້າຍໆ ຂອງຜູ້ຍິງກໍຫາແຕ່ປະກາດຕອນຫວຽດນາມປະກວດແລ້ວ ແລ້ວກໍປະກາດຕໍ່ເລີຍ. ກໍຈະເປັນເວທີທີ່ເຮົາສຳຜັດໄດ້ວ່າສົ່ງເສີມນາງງາມທີ່ແທ້ຈິງສຳລັບມິສເວີກັບມິສເຕີເວີ. ໂດຍ ທີ່ຈິງກໍຖ່າຍທຳຫຍັງມາແດ່ແລ້ວຂອງຕົວເອງ ແຕ່ວ່າຍັງບໍ່ແນ່ໃຈວ່າເພິ່ນຄືຍັງບໍ່ປ່ອຍ ອາດຈະເບິ່ງເລື່ອງການຕັດຕໍ່ບໍ່ ຫຼືຈັ່ງໃດ ເພາະວ່າເລື່ອງໜັງກໍຫຼິ້ນໄປແດ່ແລ້ວເນາະ ແລ້ວກະໄວໆນີ້ກໍແມ່ນຜົນງານເພງລວມທີ່ເປັນຄົບຮອບຂອງເອລິດແອນິເວີຊາຣີ 9 ປີ 8 ປີ 9 ປີ ເພິ່ນກໍຊິມີເພງ ຄັນທຽບໃສ່ເພງດັງຍຸກເກົ່າ ກໍເຮົາກໍຊິເຫັນໄດ້ການລວມໂຕຂອງສິນລະປິນແຕ່ກີ້ ກໍຊິເປັນກິ່ນອາຍແບບນັ້ນເລີຍ ເຮົາຖ້າຕິດຕາມນຳກັນໄດ້. ສ່ວນຜົນງານຂອງຕົວເອງກໍລຸ້ນຄືກັນວ່າປານໃດເພິ່ນຊິປ່ອຍ ກໍເພາະວ່າໄດ້ເວົ້າໄປກ່ອນໜ້ານີ້ວ່າມີການສະແດງ ແລ້ວກໍຖ່າຍທຳໄປແລ້ວ. ໂດຍ ສຳລັບຜົນງານນີ້ຫຼາຍແຮງ ຄັນຊິໃຫ້ບອກນີ້ເຕັມເລີຍແຫຼະ ທັງບອຍແບນ ເກີກຸບ ຊານົນແດ່ ລີລຽວແດ່ ລວມໄປເຖິງລາຍການ ເພາະວ່າເຮົາພະຍາຍາມຍົກໃຫ້ມັນບໍ່ແມ່ນເປັນແຄ່ອິນຟລູເອນເຊີທຳມະດາແລ້ວ ກໍເລີຍວ່າຢາກໃຫ້ວົງການມີຜົນງານທີ່ຫຼາກຫຼາຍຍິ່ງຂຶ້ນ. ເອົາເປັນວ່າເຫັນໄດ້ເລີຍວ່າເອລິດພະຍາຍາມດັນຜົນງານຫຼາຍເລີຍ ຜູ້ໃດທີ່ຕິດຕາມກໍຂໍຝາກແດ່ເດີ. ໂດຍ ຂອບໃຈເດີ ຂອບໃຈເດີ.